ຂາຍ ຊື້ຊອຍແດ່ພີ່ນ້ອງເອີຍ ພູດໜຶ່ງຫິ້ວໄປກໍບໍ່ເບິດ ໜັກຊຶກໆເລີຍ ພູດລະໂລ ພູດລະໂລ ຜັກ ແມ່ຄ້າມາເອົາມາຈອງທຸກວັນທຸກວັນເລີຍ ບໍ່ມີຄ້າງບໍ່ມີຄາ ປູກຊອນໄປເລີຍ ປູກ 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 ມາເດີ ມາເດີ ຊື້ຊອຍຂ້ອຍແດ່ພີ່ນ້ອງເອີຍ ຜັກ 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 ເຕັມຕາເຕັມບຸງເລີຍນີ້ນະ. ສະບາຍດີ ສະບາຍດີ ສະບາຍດີພີ່ນ້ອງປ້ອງປາຍ ພາມາຊົມສວນຍາມເຊົ້າ ຍາມເຊົ້າ ທ້ອງຟ້າງາມເລີຍ ມື້ນີ້ບໍ່ລົມແຕ່ເຊົ້າ ທ້ອງຟ້າສະຫງັດແອ່ງແຕ່ງເລີຍ ພາມາຊົມສວນງາມໆຍາມເຊົ້າ ນີ້ ຜັກບົວກໍຍາວເຕີບແລ້ວເດີ ຜັກບົວກໍໄດ້ນີ້ ນີ້ຜັກບົວນີ້ງາມເຕີບແລ້ວ ຕັດຂາຍໄປນຳແດ່ເດີ ຕັດທຸກວັນທຸກວັນ ຂາຍທຸກວັນເລີຍ ບໍ່ໄດ້ລາຄາກໍຕາມຂາຍເນາະ ປູກແລ້ວກໍຕ້ອງຂາຍພີ່ນ້ອງເອີຍ. ໄດ້ບໍ່ໄດ້ລາຄາກໍຢ່າ ຕ້ອງຂາຍ ຂາຍ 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 ປູກ ປູກ ປູກໄປເລີຍ. ນີ້ ຜັກເສີມກຳລັງຖອດຍອດ ກຳລັງຕັດ ສັ່ງຕັດ ຖອດຍອດສ່ຳໃດສ່ຳໜຶ່ງ ແລ້ວກໍຕັດ ຕັດ ຕັດ ຕັດຂາຍ. ນີ້ ຂຸດ ຂຸດ ແລ້ວກໍປູກ ຂຸດ ແລ້ວປູກ ຂຸດ ແລ້ວປູກ ຕໍ່ໆໄປ ຂາຍດີຢູ່. ຫາກບໍ່ໄດ້ໄປຂາຍຕະຫຼາດຕະລີດອກພີ່ນ້ອງເອີຍ ຄົນມາເອົາໃນສວນເນາະ ຄົນມາເອົາກັບສວນເລີຍ. ຜັກກາດນີ້ກະຂາຍໄປແລ້ວນານໜຶ່ງເນາະ ຍັງໂຕນີ້ ຍັງໂຕນີ້ບໍ່ທັນໄດ້ຂາຍ. ນີ້ ງາມຫຼາຍ ສວຍງາມ ສວຍງາມຕາມວ່າເລີຍແຫຼະ. ຜັກກາດ ຜັກກາດດອກ ຜັກກາດຊອມຫັ້ນແຫຼະ ແຕ່ວ່າຍັງບໍ່ທັນໄດ້ດອກ ບໍ່ດອກເຂົາກໍເອົາເນາະ ສ່ຳນີ້ເຂົາກໍເອົາ ບໍ່ເອົາແລ້ວກໍຕັດຂາຍເລີຍແລ້ວ ຊິວ່າຫຍັງ. ຕັດຂາຍ ນານບັກຍາວໆນີ້ ສອງມື້ ສອງມື້ຕັດຈັ່ງເບິດນີ້ ນານຍາວໆນີ້. ຜັກສະຫຼັດຂຽວ ກອບຂຽວ ຍຳຖືກຕ້ອງແລ້ວ ອັນນີ້ ຍຳຜັກສະຫຼັດກອບຂຽວນີ້ ຍຳນີ້ແຊບເນາະ. ກຳລັງຫໍ່ນີ້ ຫໍ່ງາມໆເລີຍ ສວຍໆ ຫໍ່ເຂົ້າ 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 ຫໍ່ມັນກໍປຸ້ມໆຢູ່ ຄືຜັກກະຫຼ່ຳນີ້ເນາະ ກໍໄປຍຳ ໂອ້ຍ ແຊບ. ຜັກກາດນັ້ນນະ ຕັດຂາຍຍັງຈຳຈອກຢູ່ໜ້ອຍໜຶ່ງ ໜາວ ໜາວ. ຕັດຂາຍນີ້ ມີໃບເສດໃບເຫຼືອເດ້ ຜັກຊຸດນີ້ ຕັດຂາຍຕອນເຊົ້າຕອນແລງ ພໍ່ຄ້າສັ່ງ ແມ່ຄ້າສັ່ງ ແມ່ນຈັດການໄປເລີຍ ບໍ່ໄດ້ຕິຍາມໃດ. ເຂົາຕ້ອງການຍາມທ່ຽງກໍຕັດໃຫ້ເຂົາຍາມທ່ຽງເລີຍ ພີ່ນ້ອງເອີຍ. ນີ້ ຜັກງາມໆ ສວຍໆ ຕົວນີ້ ງາມຫຼາຍ. ຜັກກາດ ນີ້ຜັກກາດ ຜັກກາດ ຜັກກາດດອກ ຜັກກາດຊອມ ແຕ່ວ່າຍັງບໍ່ທັນໄດ້ດອກໃຫຍ່ ພຽງຫົວເຂົ່າຂ້ອຍເລີຍນະນີ້ ມັນທຳມະດາເດ້. ງາມ ງາມ ແມງໄມ້ກິນກະປ໋ອງແກງແປງ ຖືວ່າປອດສານພິດ ແມງໄມ້ກິນໄດ້. ງາມບໍ່? ສວຍງາມແບບລາວໆ ພີ່ນ້ອງ ສວນຜັກ ມາລ້ຽງເສດຖະກິດຄອບຄົວ ສົ່ງລູກຫຼານຮຽນເນາະ ເປັນຊີວິດຈິດໃຈເລີຍລະ. ງາມບໍ່? ນີ້ຕັດຂາຍເນາະ ຕັດຂາຍແລ້ວກໍບົງນີ້ເດ້ ໂຊນນີ້ເບິດແລ້ວ. ປູກໃໝ່ຮອບສອງຮອບສາມແລ້ວ ໂຊນຜັກບົ້ງນີ້ນະ. ຕັດປູກ ຕັດປູກ ຜັກກັນ ສວນຜັກກະແຄມທາງຫັ້ນແຫຼະ ແມ່ຄ້າພໍ່ຄ້າເຂົາກາຍໄປກາຍມາ ເຂົາກໍສັ່ງຕັດຂາຍລະວ່າເນາະ. ນີ້ບັນຍາກາດສວນຜັກຍາມເຊົ້າ ຍາມເຊົ້າ. ຕັດຜັກເສີມຫັ້ນນະ ຜັກເສີມ ຜັກໃສ່ລາບຂາຍ ຂົາສັ່ງເນາະ ພໍ່ຄ້າແມ່ຄ້າສັ່ງຈັດໄປເລີຍ ຕັດຕວດໆໆໆເລີຍແຫຼະ. ຫົດເຮົາກໍໄດ້ເຄິ່ງສວນ ຫົດຜັກຍາມເຊົ້າເຮົາກໍໄດ້ເຄິ່ງສວນເນາະ. ຕັດຜັກຂາຍກໍຍັງຫົດຕໍ່. ນີ້ໆ ງາມບໍ່ພີ່ນ້ອງເອີຍ ງາມບໍ່ຜັກ? ຂ້ອຍລະອອນຊອນຜັກງາມ ງາມແທ້ງາມວ່າ ງາມໂພດງາມໂພ ເພິ່ນເວົ້າ. ນີ້ ຂອບໃຈເດີພີ່ນ້ອງປ້ອງປາຍທີ່ຊົມ ຂອບໃຈຫຼາຍໆ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຈະເລີນຮຸ່ງເຮືອງໜ້າທີ່ການງານ ໄປຢ່າຄາມາຢ່າຂ້ອງເດີພີ່ນ້ອງເດີ. ຊົມໃຫ້ຂ້ອຍແດ່ເດີ ບ້ານນ້ອຍໆ ບໍ່ໃຫຍ່ບໍ່ໂຕ ເມດຕາສົງສານ ຊົມດ້ວຍ ຊົມດ້ວຍ ຂາຍຜັກລ້ຽງຊີບພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນ. ເອົາຄລິບສັ້ນໆເລີຍມື້ນີ້ ຢູ່ດີມີແຮງ 5 ນາທີ ບາຍບາຍ.